ສະບາຍດີທຸກຄົນ ສະບາຍດີເອັຟຊີທີ່ໜ້າຮັກ ຍິນດີຕ້ອນຮັບເຂົ້າສູ່ຊ່ອງສອງເອື້ອຍນ້ອງສາວລາວຄຳມ່ວນ. ມາທຸກຄົນ ມື້ນີ້ຫັ້ນຕູ້ຊິພາທຸກຄົນມາທຳເມນູບ້ານໆ ເຮັດເມນູບ້ານໆ ເອາະລູກຮວກ ຫຼືວ່າໝົກລູກຮວກທຸກຄົນນີ້ ລູກຮວກ ຫຼືວ່າລູກອອດຫັ້ນລະ. ນີ້ ບໍ່ໄດ້ໄປຫາຢູ່ໃສໄກ ຫາຢູ່ອັນອ່າງອີ່ແມ່ ຢາກອາຫານ ນີ້ ກິນອາຫານນັ້ນ ອາຫານບ້ານນາ ບ້ານນາເຮົາ. ເບິ່ງແນ່ນີ້ ລູກອອດນີ້ຢູ່ໃນອ່າງນີ້ຊິ ເບິ່ງ ຍາຍຕັກຈັດມາ ເດ້ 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 ຕັກອັນນີ້ ແນ່ທຸກຄົນ ເບິ່ງນີ້ ເອົາຊາມມາ ລູກອອດ ຈັບຊາມພ້ອມ ໃຫ້ຈັບກະຊາມອີກ ນີ້ ໂອ້ຍ ມັນອັນນັ້ນເນາະ ມັນບໍ່ທັນໄດ້ຂຶ້ນມາ. ໂອ້ ເອົາອາຫານມາແລ້ວກໍຕັກເລີຍ ພໍດີເຮັດແບບເອາະເຮັດຫຍັງຫັ້ນນະທຸກຄົນ. ອີ່ແມ່ຄຶດຢາກກິນໝົກນະ ເພິ່ນເປັນຄົນລົງມືຕັກໃຫ້ເອງເລີຍໄດ໋ ຢູ່ໃນອ່າງເພິ່ນເລີຍ. ນີ້ແຫຼະເນາະພີ່ນ້ອງ ຢູ່ບ້ານເຮົາ ຫາກິນຕາມເຮືອນຕາມຊານ ຕາມປ່າຕາມດົງ. ບາດທີສອງ ນີ້ບາດທີສອງ. ໂອ້ ໂອ້ ຫຼາຍຂະໜາດເລີຍຊຸດນີ້. ໂອ້ ວ້າວ ວ້າວ ບາດທີສາມ ເຍອະແຍະເລີຍ. ນີ້ ຕາສະອອນເນາະ ຕັກມາແລ້ວ ເພິ່ນກໍມາຄົວເລີຍທຸກຄົນ. ນີ້ ອີ່ແມ່ຄົວລູກອອດ ເພາະວ່າຊິໄປເຮັດໝົກຫັ້ນນະ. ເຮັດໝົກຂະໜາດ ເຮັດໝົກຂະໜາດບໍ? ເຮັດໝົກຂະໜາດໃສ່ຜັກອີ່ຕູ່ ໃສ່ໄຟ ຂາງໃສ່ໄຟ ໝົກຂະໜາດໃສ່ຜັກອີ່ຕູ່ ເປັນຫອມ. ເພິ່ນລົງທຶນເປັນແມ່ຄົວເອງເລີຍ. ບັດນີ້ ມື້ນີ້ສູດຍາຍໄດ໋ ມື້ໃດ ບໍ່ແມ່ນສູດຕູ້ເດ້ທຸກຄົນເອີຍ. ແລ້ວລະບໍ່ແມ່ ໃສ່ຂີ້? ແລ້ວ ແລ້ວ ກຳລັງຊິປຸງ ກຳລັງຊິປຸງເພິ່ນວ່າ. ຕຳເຄື່ອງກ່ອນ ຕຳຫົວສີໄຄ ຫົວຂ່າ. ຕາແຊບຂະໜາດ ຜັກອີ່ຕູ່ກໍຄວາມງາມໆ. ແນ່ ຕຳເຄື່ອງ ຫົວສີໄຄ. ປ້າ ແດງຄັກແທ້ແມ່ ຄືມັນຊິບໍ່ເຜັດບໍ? ເຜັດສອງໜ່ວຍ ເຜັດສອງໜ່ວຍ. ມື້ນີ້ແມ່ເຂົ້າຄົວ ໃບຕອງກໍຕັດມາລຽບຮ້ອຍນີ້ ຊິມາເຮັດໝົກຂະໜາບ ຂະໜາບ ໝົກຂະໜາບ ໝົກຫົວ. ມື້ນີ້ເພິ່ນວ່າຂໍເຂົ້າເຮັດເອງ ແຕ່ເກົ່າລະຕູ້ເປັນຄົນເຮັດ ດຽວເພິ່ນ ມື້ນີ້ລະເພິ່ນເຮັດເອງເພິ່ນວ່າ. ຂະໜົວລະບໍ່ນີ້? ຄົກພັນປີ ບໍ່ມີອັນແຕກ ບໍ່ມີຫຍັງເລີຍ ຄົກນີ້. ຕັ້ງແຕ່ແຕ່ງງານພຸ້ນແຫຼະ ທຳອິດພຸ້ນແຫຼະ. ຕັ້ງແຕ່ແຕ່ງງານທຳອິດເພິ່ນເວົ້າ. ຈັກປີລະ? ໂອ້ຍ 30 40 ປີ 30 40 ປີແລ້ວເພິ່ນເວົ້າ. ຄົກນີ້ບໍ່ມີແຕກ. ກະແຊບຂະໜາດເລີຍ. ບັດນີ້ເອົາອັນນີ້ມາລົງໃສ່ປາແດກເນາະ ແດກຈັດໄປສາກ່ອນຈັກໜ້ອຍໜຶ່ງ. ໃສ່ປາແດກໄດ້ ໂຕນີ້ໄດ້ ມັນຈັ່ງອັນນັ້ນໄດ້. ປາແດກບໍ? ເອີ ແນວມັນ ໃສ່ກິ່ນປາແດກຈັກໜ້ອຍ. ໃສ່ຫຼາຍປານໃດ? ໃສ່ໜ້ອຍໜຶ່ງນີ້ ໜຶ່ງບ່ວງ. ພໍ ແກງ ໃສ່ຫຼາຍມັນຊິເຄັມ. ແມ່ລົງທຶນເຮັດກິນເອງເລີຍມື້ນີ້. ຈະປຸງຫຍັງແດ່ຢູ່ໃນນີ້? ມັນກໍມີໝາກເຜັດ ມີຫົວຂ່າ ຫົວສີໄຄ ໝາກແຂ່ນ ແລ້ວກໍຜັກບົວ ຫົວຫອມນີ້ ກໍຊິເອົາອັນນີ້ລົງແລ້ວບັດນີ້ ເອົາລູກອັນນີ້ລົງແລ້ວນີ້ບັດນີ້ ເອົາເລີຍ ລົງແລ້ວກໍຊິຂະລົນໃສ່ກັນແລ້ວນີ້ ແລ້ວກໍຊິເຮັດໝົກແລ້ວນີ້. ໃສ່ຕູ້ລົງບັດນີ້ ຄົນໃສ່ກັນເລີຍບັດນີ້. ເອົາໃສ່ນີ້ບໍ່ເຮີ້ຍ? ເອົາໃສ່ນີ້ ມັນຂະລົນງ່າຍກວ່າມັນ. ຕາແຊບເນາະ ເບິ່ງພຸ້ນ ເຂົ້າດຽວໄດ້ ເບິ່ງພຸ້ນພີ່ນ້ອງ ຕາແຊບຂະໜາດເລີຍ. ກະເສີວ່າຍັງເກາະລົງໃສ່ໃບຕອງແລ້ວພີ່ນ້ອງ. ປ້າ ເອົາມາໃສ່ໃບຕອງນີ້ແຮ່ງເປັນຕາອັນນັ້ນເນາະ ຕາແຊບ. ເອີ ແມ່ນໃຜບໍ່ກິນກໍຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໄດ້ສອງໝົກ ແມ່ ໝົກລູກຮວກ ອາຫານບ້ານ ເຮັດໝົກຂະໜາບ ບ້ານເຮົາ. ປາດໂຕ ຕາ ແຊບ ຍັງບໍ່ທັນໄດ້ສຸກຊ້ຳ ທາງນີ້ຕາແຊບ ຕາແຊບຢູ່ ແບບສີສັນໜ້າຕາມັນຫັ້ນນະ. ອ້າວ ບາດນີ້ກໍຊິຫໍ່ບາດນີ້ ວິທີຫໍ່ ຄຸນແມ່ຫໍ່ເລີຍ. ຫໍ່ແບບໃດ? ຫໍ່ທຳມະດາເຮົາບໍ? ເອີ ກໍຫໍ່ທຳມະດານີ້ແຫຼະ ເຮັດໝົກກະດາດເລີຍ. ຫໍ່ແບບບ້ານໆເຮົາເລີຍພີ່ນ້ອງ ບໍ່ມີແບບພິຖີພິຖັນ ບໍ່ມີຫຍັງດອກ. ນີ້ ມັນບໍ່ແຊບ ເຮັດແນວໃໝ່ ເຮັດຄືພື້ນບ້ານເຮົາເຄີຍເຮັດນີ້ລະ. ນີ້ ເອົາໄປຄ້າງໃສ່ໄຟ. ເອົາໄປຄ້າງໃສ່ໄຟ ໜຶ່ງຫໍ່ ເສັດສິ້ນເປັນທີ່ຮຽບຮ້ອຍ ສອງຫໍ່. ອ້າວ ຄຸນແມ່ຊອບໝົກຂະໜາດ. ຄ້າງໃສ່ໄຟບາດນີ້ດົນບໍ່ເບະ? ເອີ ຊິປະມານພຸ້ນແຫຼະ 30 ນາທີພຸ້ນແຫຼະ ອັນສຸກພຸ້ນແຫຼະເນາະ. ປະມານ 30 ນາທີພີ່ນ້ອງ ແລ້ວຈັ່ງມາເຈີກັນຕອນທີ່ສຸກເດີພີ່ນ້ອງ. ຫອມຫວຍໆຢູ່ ເບິ່ງພຸ້ນນະ ແມ່ເພິ່ນຄ້າງ ປາດໂທ້ ເຫຼືອງອາລ່າມລະໄດ໋ພີ່ນ້ອງເອີຍ. ປາດ ພີ່ນ້ອງ ເສັດສິ້ນເປັນທີ່ຮຽບຮ້ອຍ ສອງໝົກບັກໃຫຍ່ເລີຍ. ຜັກກັບເຮົາກະໜໍ່ໄມ້ກະແສນ ໜໍ່ໄມ້ຕາມລະດູການນະພີ່ນ້ອງເດີ. ບ້ານພີ່ນ້ອງມີບໍ່? ແລ້ວກະໝາກແຕງ ໝາກເຂືອ ພິເສດເລີຍ ເຂົ້າກ່ຳທຸກຄົນ ເຂົ້າກ່ຳໃໝ່ໆເລີຍ ເຂົ້າກ່ຳນາເຮົາເລີຍທຸກຄົນ. ນີ້ ແບບວ່າເຂົ້າກ່ຳທຳມະຊາດຫັ້ນນະ ສີມັນກໍຈະບໍ່ເຂັ້ມບໍ່ຫຍັງປານໃດ. ນີ້ ມາພີ່ນ້ອງ ເສັດສິ້ນເປັນທີ່ຮຽບຮ້ອຍ ໝົກຮົ້ວ ໝົກລູກຮົ້ວ ມາແກະກັນເລີຍ. ໂອ້ ແກະກ່ອນເດີພີ່ນ້ອງເດີ. ປາດໂທ້ ຜັກກັບກໍໄດ້ ເອົາລົງລຸ່ມນຳເດີພີ່ນ້ອງເດີ ຜັກກັບ. ມາ ນີ້ ກິນຢູ່ແຄມທາງອີກແລ້ວພີ່ນ້ອງ. ເບິ່ງອັນລົດກະວຸ່ນວັ່ນໄປວຸ່ນວັ່ນມາຢູ່. ໂອ້ ເບິ່ງອາຍ ທວດໆໆເລີຍ. ຄົນອາດຈະບໍ່ເຫັນ. ມາ ນີ້ ວ້າ ບໍ່ຢາກເຫັນຄັກນະທຸກຄົນ. ຕັ້ງກ້ອງເອງ ຖ່າຍເອງນີ້. ຕາແຊບຂະໜາດເລີຍ ເຫັນບໍ່ທຸກຄົນ? ວ້າວ ມາເດີ ມາເດີ ມາເດີ. ເອົາໃສ່ໃບຕອງມື້ນີ້ເລີຍ ແລ້ວກໍບັງຜັກໜ້ອຍໜຶ່ງ ຢ້ານມັນນະທຸກຄົນ ເປັນຫຍັງເນາະ. ນີ້ ຝູງບິນຕ່ຳເລີ່ມມາແລ້ວ. ແນ່ ເອົາຂຶ້ນມາໄດ້ແລ້ວ ໝາກແຕງຕູ້ ແນ່ ຢອງເທິງເລີຍ ໝາກເຂືອ. ມາ ເອົາເລີຍ ມາທຸກຄົນ ແຊບໆນຳຕູ້ເດີ. ນີ້ ນີ້ ໝົກລູກຮົ້ວ. ມາ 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 ມັນໃຜບໍ່ກິນກໍຂໍໂທດຂໍອະໄພນຳຫຼາຍໆເດີ. ແມງວັນກໍບິນໄປບິນມາ. ກິນກະແດງ. ແຊບ ນ້ອງຕູ້ສະບາຍແບບນີ້ເດີ. ຂໍອະນຸຍາດໃສ່ບ່ວງໃສ່ມື. ເນີ້ຍ ບາຍແບບນີ້ເລີຍ ແບບນີ້ຫາແຊບເລີຍພີ່ນ້ອງເອີຍ. ເດີ ມາເດີ ແຊບນົວ. ມັນກໍແຊບ. ມາ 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 ເຈົ້າແຊບບໍ່? ໝົກລູກຮົ້ວ ນີ້ ອາຫານອີສານບ້ານນາເຮົາ. ແຊບ ແຊບ ແຊບ. ລົດກະໄກທາງດີດີເລີຍ ພີ່ນ້ອງເອີຍ. ຢູ່ແຄມທາງຫັ້ນນະ ກໍມາ ສຽງກໍຢາກວຸ່ນວັ່ນວຸ່ນວັ່ນແດ່. ມາເດີ ມາເດີ. ໝາກແຕງ ລ້າງສະອາດດີແລ້ວ ບໍ່ໄດ້ປອກກາບເລີຍ. ແຕງອ່ອນພີ່ນ້ອງ ແມງວັນກໍຫຼາຍໆເລີຍ ມີທຸກບ່ອນທຸກທີ່. ຄຳໃຫຍ່ໆ. ແຊບ ຫອມໝາກແຂ້ງຫ້ວຍໆເລີຍ. ທຸກຄົນຮູ້ວ່າໝາກແຂ້ງ ມັນຈະເປັນໝາກເມັດນ້ອຍໆ ນ້ອຍໆນະ ຄືແບບ ນີ້ຄືໝາກມາດນະທຸກຄົນ ຄືແບບວ່າ ຄົນຈີນເຂົາເຈົ້າໃສ່ໃນເສສວນ ໃສ່ຫຍັງໆຫັ້ນນະ ມັນກໍຈະໄປອອກກິ່ນຫອມໆຫັ້ນນະ ຫອມເຄື່ອງເທດ ຫອມແຮງ. ນີ້ໜໍ່ໄມ້ກະເຊນ ປີໜຶ່ງມີເທື່ອໜຶ່ງ ໜໍ່ໄມ້ອັນນີ້ ເພື່ອຈະໄດ້ກິນບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ນີ້ ເຂົາເຈົ້າຂາຍໂລໜຶ່ງ 25 ພັນ 25 ພັນກໍຕົກຖືກຢູ່ໂລລະປະມານ 40 ບາດ ກໍທີ່ຕູ້ໄປຊື້ໄດ້ ເພາະວ່າໜໍ່ໄມ້ກະເຊນມັນມີສອງຍີ່ຫໍ້ ສອງເກດ. ເກດໜຶ່ງຈະເປັນປ້ອງບາງ ເກດໜຶ່ງຈະເປັນປ້ອງໜາ ແຕ່ວ່າໂຕທີ່ຕູ້ຊື້ມານີ້ຈະເປັນອັນປ້ອງໜາ. ປ້ອງບາງຫັ້ນກະລາຄາກະ 15 ພັນ ຫຼືວ່າ 12 13 ພັນ ແບບນີ້ນະ ປະມານ 20 ບາດ ຫຼືວ່າ 22 23 ບາດ ແບບນີ້ນະ. ແຕ່ວ່າໂຕນີ້ອອກແພງໜ້ອຍໜຶ່ງ ແຕ່ກໍແຊບ. ມາເດີ ມາເດີທຸກຄົນ. ແມ່ນບໍ່ເຂົ້ານຳບໍ່ແມ່? ແມ່ນບໍ່ ບໍ່ເຂົ້າກ່ອງນຳເພິ່ນວ່າ ເອົາເລີຍເພິ່ນວ່າ. ເອົາ ຄັນຊັ້ນກະຕູ້ກະ ແມ່ບໍ່ເຂົ້ານຳ ແລ້ວກະຊິໄດ້ຂໍປິດຄລິບໄປແລ້ວທຸກຄົນເອີຍ ເພາະວ່າເພິ່ນເວົ້າວ່າໃຫ້ຕູ້ກິນກ່ອນຊະ ເພິ່ນວ່າແມ່ຊິກິນນຳຫຼັງ ກໍເລີຍຊິຂໍປິດຄລິບກ່ອນຊະ. ແຕ່ກ່ອນຊິຈາກກັນໄປກະ ຂໍຂອບໃຈນຳທຸກຄົນທີ່ເຂົ້າມາຕິດຕາມຮັບຊົມ ຊ່ອງເອື້ອຍນ້ອງສາວລາວຄຳມ່ວນ. ຄລິບນີ້ສຽງເນື້ອຫາພາບບໍ່ຊັດເຈນ ຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ແລ້ວກໍຢ່າລືມເຂົ້າໄປກົດໄລກົດແຊເພື່ອເປັນກຳລັງໃຈໃຫ້ຕູ້ເຮັດຄລິບໃໝ່ໆຕໍ່ໄປ. ສຳລັບມື້ນີ້ຂໍຕົວໄປກ່ອນ ເຈີກັນຄລິບໜ້າ ບາຍບາຍ. ແຊບໆ.